ສະບາຍດີ ສະຫວັດດີທ່ານຜູ້ຊົມທີ່ເຄົາລົບຮັກທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງລັດສາວລາວ. ມື້ນີ້ສາວລາວມາຕອບພີ່ນ້ອງຄືເກົ່າ. ພີ່ນ້ອງຖາມມາວ່າ ເປັນຄົນລາວຄືເວົ້າພາສາໄທຊັດ ເປັນຫຍັງຄື ເປັນຄົນລາວເວົ້າພາສາໄທຊັດ ຟັງພາສາໄທຮູ້ເລື່ອງ ແລ້ວກະຂຽນພິມພາສາໄທກະໄດ້ ອ່ານພາສາໄທກໍອອກ ໝາຍເຖິງວ່າເກັ່ງເກືອບເທົ່າກັບຄົນໄທເລີຍ. ອັນນີ້ຕາມຄອມເມັນເດີພີ່ນ້ອງ ບໍ່ແມ່ນສາວລາວອວຍຕົວເອງເດີພີ່ນ້ອງ. ເພາະວ່າ ເຫດຜົນກໍເພາະວ່າຄົນລາວສ່ວນມາກກໍເບິ່ງທີວີໄທມາຕັ້ງແຕ່ນ້ອຍຈົນໃຫຍ່ເດີພີ່ນ້ອງ. ເບິ່ງທີວີແລ້ວກະເບິ່ງທີວີ ເບິ່ງໜັງ ຟັງເພງອີ່ຫຍັງແບບນີ້ ກໍເພງກໍເປັນເພງໄທ ກໍຄົນລາວສ່ວນມາກກໍຟັງເພງໄທ ແລ້ວກໍເບິ່ງທີວີໄທ ຢ່າງເພງໄທທີ່ກ່ອນລູກທຸ່ງ ຫຼືວ່າ ສາວລາວກະເຄີຍເບິ່ງ ມັນກະຈະມີໂຕພາສາໄທຢູ່ໃນໜ້າຈໍ ແມ່ນບໍ່ພີ່ນ້ອງ? ທີ່ມັນເປັນຊີດີ ມີໂຕພາສາໄທຢູ່ໃນໜ້າຈໍ. ລັດກະຊິ ຖ້າຢາກຮ້ອງໃຫ້ມັນໄດ້ກະຕ້ອງອ່ານໄປນຳ ແລ້ວກະເບິ່ງໄປນຳ ອ່ານໄປນຳ ຢ່າງໜ້າລັດ ແຫ່ງໜ້າລັດ ໜ້າຊາຍ ບໍ່ແມ່ນໜ້າສາວ ຫຼືໜ້າຜູ້ຊາຍ ເຂົາເຈົ້າ ເພິ່ນເບິ່ງ ເພິ່ນເພງ ເພິ່ນຢາກຂຽນອັນຂໍ້ຄວາມໄປຫາຜູ້ສາວ ເພິ່ນກໍເອົາກະດາດມາຈົດໆໆໆ ຂຽນພາສາໄທແບບຍາວໆໄປເລີຍ. ເຮົາອ່ານ ເຮົາອ່ານໄປເລື້ອຍໆ ເຮົາເບິ່ງໄປເລື້ອຍ ຟັງໄປເລື້ອຍ ເຮົາກໍເລີ່ມເວົ້າເກັ່ງ. ແຕ່ຖ້າຈະເກັ່ງອີ່ຫຼີ ເຮົາກະມາເຮັດງານຢູ່ປະເທດໄທ ຫຼືວ່າປະເທດບ້ານພີ່ເມືອງນ້ອງເຮົາເອງລະພີ່ນ້ອງ. ເຮົາເຂົ້າມາເຮັດງານນີ້ ເຮົາກະຟັງເຂົາເວົ້າ ແລ້ວກະເວົ້າໄປຕາມເຂົາ ເຮົາກະເກັ່ງຂຶ້ນເລື້ອຍໆ. ບໍ່ແມ່ນວ່າເກັ່ງແຕ່ເບິ່ງທີວີ ເບິ່ງທີວີກະເກັ່ງຄືກັນ ແຕ່ກະບໍ່ທໍ່ເຮົາເວົ້າອີ່ຫຼີພີ່ນ້ອງ. ຖ້າເຮົາເວົ້າອີ່ຫຼີນີ້ກະເລີ່ມເກັ່ງ ເລີ່ມຮູ້ຂຶ້ນເລື້ອຍໆ ເລີ່ມຮູ້ພາສາຂຶ້ນໄປເລື້ອຍ. ເພາະວ່າມີບາງພາສາ ພາສາໄທອີ່ຫຼີເຮົາກະບໍ່ເຂົ້າໃຈກະມີຄືກັນເດີພີ່ນ້ອງ. ເລີ່ມເກັ່ງ ເຮົາເວົ້າເກັ່ງໄປເລື້ອຍໆ ເຮົາກໍເວົ້າຊັດຂຶ້ນໄປເລື້ອຍໆ. ແຕ່ຖ້າໃຫ້ຂຽນໃນມືອີ່ຫຼີນີ້ ຂຽນບໍ່ເປັນເດີພີ່ນ້ອງ ເພາະວ່າພາສາໄທມັນຈະມີພະຍັນຊະນະຫຼາຍໂຕກວ່າພາສາລາວເດີ ຍາກນະ. ໃນຄລິບກ່ອນທີ່ສາວລາວຂຽນໃຫ້ພີ່ນ້ອງເບິ່ງ ເຫັນບໍ່ ມັນຈະຍາກແດ່ເດີພີ່ນ້ອງ. ແຕ່ໃຫ້ພິມໃນໂທລະສັບນີ້ມັນບໍ່ຍາກ ເພາະວ່າມັນຈັດລຽງໄວ້ໃຫ້ລຽບຮ້ອຍແລ້ວ ມີເບິດທຸກໂຕນະພີ່ນ້ອງ. ມັນກໍແຄ່ກົດຕຶກໆໆໆ ແຄ່ນີ້ເອງ ແລ້ວເຮົາກໍຂຽນ ຂຽນ ຂຽນ ຂຽນໂລດພີ່ນ້ອງ. ແລ້ວກໍອ່ານກໍງ່າຍ ແຕ່ໃຫ້ຂຽນອີ່ຫຼີນະ ຂຽນບໍ່ເປັນ. ແຕ່ອ່ານນີ້ຍອມຮັບວ່າອ່ານໄດ້ ອ່ານໄດ້ເບິດ ແຕ່ຂຽນໃຫ້ມືໃສ່ກະດາດອີ່ຫຼີນີ້ ຂຽນຍາກພີ່ນ້ອງ ຂຽນບໍ່ຄ່ອຍເປັນເລີຍນະ. ແຕ່ພິມໃນພາສາໄທ ເອີຍ ພິມໃນໂທລະສັບມັນງ່າຍເດ້ ແບບເຂົາຈັດລຽງໄວ້ໃຫ້ລຽບຮ້ອຍແລ້ວ. ຢ່າງເຊັ່ນ ຍົກຕົວຢ່າງ ຢ່າງເຮົາເຮັດກັບເຂົ້ານີ້ ເຮົາແກງໜໍ່ໄມ້ ແກງໜໍ່ໄມ້ບໍ່ເປັນເນາະ ແຕ່ແມ່ຄົວເພິ່ນຈັດເຄື່ອງປຸງອີ່ຫຍັງໄວ້ລຽບຮ້ອຍ ລຽບຮ້ອຍແລ້ວ ເພິ່ນກໍຂຽນວ່າໃສ່ເທົ່ານີ້ ເທົ່ານີ້ ເທົ່ານີ້ ເຮົາກໍແຄ່ເທລົງ ເທລົງແບບນີ້ກໍເປັນຄືກັນນັ້ນແຫຼະພີ່ນ້ອງ. ແຕ່ອັນນີ້ກໍປຽບທຽບເດີພີ່ນ້ອງ ມັນກໍງ່າຍເນາະ ຖ້າມັນມີລຽງໄວ້ແລ້ວ ເຮົາກໍຂຽນ ເຮົາກໍພິມແຄ່ນັ້ນເອງ. ແລ້ວກໍອີກຢ່າງໜຶ່ງກໍ ຢ່າງສາວລາວເວົ້າແຫຼະ ເບິ່ງທີວີປະເທດໄທຕັ້ງແຕ່ນ້ອຍຈົນໃຫຍ່. ຍົກຕົວຢ່າງເດີ ລັດເບິ່ງທີວີຕັ້ງແຕ່ລັດຍັງນ້ອຍອີ່ຫຼີ ມັນຈະມີລະຄອນພື້ນບ້ານເນາະພີ່ນ້ອງ ລະຄອນ ຫຼືວ່າໜັງພື້ນບ້ານ ວັນເສົາວັນອາທິດ ລັດຈະມັກຫຼາຍໆກັບໝູ່ ໂອ້ ຫຼາຍ ແບບວັນຢຸດເສົາອາທິດແບບນີ້ ບໍ່ໄດ້ໄປໂຮງຮຽນນີ້ ເຂົ້າເຊົ້າແທບຊິບໍ່ໄດ້ກິນພີ່ນ້ອງ ເພາະວ່າແຕ່ກ່ອນບ້ານລັດກໍບໍ່ມີໄຟຟ້າເດ້ ເຂົ້າເລື່ອງແລ້ວບັດນີ້ ບໍ່ມີໄຟຟ້າ ແລ້ວກະຕ້ອງໄປເບິ່ງທີວີ ຫຼືວ່າໄປເບິ່ງໂທລະທັດ ຢ່າງບ້ານອື່ນແບບນີ້ ເຂົາເຈົ້າມີຂາວດຳແບບນີ້ ເຂົາເຈົ້າໃສ່ໝໍ້ແບັດ ຫຼືວ່າໝໍ້ໄຟນະ ເຂົາເຈົ້າສາກ ເຂົາເຈົ້າກໍເປີດເບິ່ງໜັງກໍໄດ້ເດ້. ບັດນີ້ທີວີຊິເປັນຂາວດຳນີ້ ມີແຝງໝູນຕູດໆ ອັນແຝງຮັບສັນຍານນະ ເວລາສ່ອງມັນຊິບໍ່ແຈ້ງ ກໍຊິໄປໝູນ ໝູນ ໝູນ ວັນເສົາວັນອາທິດນະ ບໍ່ໄດ້ກິນເຂົ້າເຊົ້າ ໄປນັ່ງຖ້າເບິ່ງໜັງ. ອັນທີ່ຈິງກໍໜັງມັນກໍບໍ່ໄດ້ມາໄວຫຼອກ ແຕ່ຕິດພີ່ນ້ອງ. ຢ່າງວັນເສົາວັນອາທິດບໍ່ໄດ້ໄປໂຮງຮຽນ ກະແມ່ບອກວ່າ ລັດໆ ເບິ່ງນ້ອງເດີ ແມ່ຊິໄປຫາຢູ່ຫາກິນ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຟັງ ຈັບກະຕ່າຈັບສຽມໄປກ່ອນແມ່ ແມ່ເຈົ້າບໍ່ຕ້ອງໄປດອກ ເຮົາຊິໄປຫາ. ຈັບສຽມຈັບກະຕ່າໄດ້ແລ້ວ ແລ້ວກະແລ່ນ ແລ່ນມາເຮືອນໝູ່ ກະເອົາລອງເທົ້າ ຫຼືວ່າເອົາເກີບ ເອົາເກີບ ເອົາກະຕ່າ ເອົາສຽມຂຶ້ນໄປໄວ້ຢູ່ເທິງເຮືອນພຸ້ນພີ່ນ້ອງ ເທິງເຮືອນ. ແລ້ວກະເປີດໂທລະທັດ ກະເປີດສຽງຄ່ອຍໆ ເກີບກະເອົາຂຶ້ນໄປໄວ້ເບິດ ຢ້ານແມ່ນຳມາ ຢ້ານແມ່ນຳມາ ຢ້ານເຫັນເກີບ ຢ້ານເພິ່ນເອີ້ນໃສ່. ຄວາມ ບໍ່ຄິດຈັ່ງໜຶ່ງກະຄິດເຫັນອີ່ຕົນແມ່ຢູ່ ແຕ່ກະຄວາມດື້ຕັ້ງແຕ່ຍັງນ້ອຍ ບໍ່ຈັກຫຍັງເດ ຢາກເບິ່ງໜັງນະ. ແຕ່ວ່າເບິ່ງໜັງໄດ້ແລ້ວ ເອີຍ ໜັງຈົບແລ້ວ ມັນກະສາຍເດ ປະມານ 9 ໂມງນະພີ່ນ້ອງ ຫາຢູ່ຫາກິນ ມັນກະຊິທັນໝູ່ບໍ່ ໄປສວຍແລ້ວກະ ແຕ່ກະ ພໍເບິ່ງໜັງຈົບຫຍັງແລ້ວ ແລ້ວກໍພາກັນໄປຫາກິນນະ ຢ້ານບໍ່ໄດ້ແນວຢູ່ແນວກິນ ຢ້ານແມ່ຮ້າຍເດ້ ຂອງແນວບໍ່ເອົານ້ອງເດ້ ຂີ້ຄ້ານເອົານ້ອງ ເພາະວ່າບ້ານເຮົາເອີ້ນເອົານ້ອງ ເອົານ້ອງກໍຄືເບິ່ງນ້ອງຢ່າງເນີ້ຍ ແມ່ໄປຫາຢູ່ຫາກິນແບບນີ້ນະ ນ້ອງສາວຫຼ້າ ລັດຊິ ເວລາຢຸດໂຮງຮຽນແມ່ຊິໃຫ້ເບິ່ງນ້ອງ ແມ່ຈະໄປຫາຢູ່ຫາກິນ ຫຼືວ່າໄປເຮັດວຽກເຮັດງານແບບນີ້ນະ ແຕ່ລັດນະ ຫຼືວ່າໝູ່ກໍຄືກັນ ຄົນເດັກນ້ອຍບ້ານນອກເຮົານະ ຊິຫາຢູ່ຫາກິນເກັ່ງເດີພີ່ນ້ອງ ຫາຂຸດກົບຂຸດຂຽດຍາມແລ້ງແບບນີ້ ຫາຊ້ອນກຸ້ງຊ້ອນຊິວ ຫາປູຫາປາ ລັດນະໄປກັບໝູ່ນະ ຖ້າບໍ່ໄດ້ກົບໄດ້ຂຽດນະ ກໍພາກັນລົງໜອງອີກເດ້ພີ່ນ້ອງ ລົງງົມປານີ້ ແມບແຊ່ເລີຍ ບໍ່ຢ້ານປີງຢ້ານອີ່ຫຍັງດອກ ແຊ່ໄປເກືອກໄປຕາມຂີ້ຕົມເລີຍ ແບບງົມໄດ້ສ່ຳໃດກໍເອົາໂລດນະ ແຕ່ກໍໄດ້ເດ້ພີ່ນ້ອງ ຖ້າບໍ່ໄດ້ກົບໄດ້ຂຽດກໍຫາປາ ອີກຢ່າງໜຶ່ງກໍສະຫຼາດດີ ສະຫຼາດຫາຢູ່ຫາກິນ ຕ້ອງໃຫ້ໄດ້ນະ ເພາະວ່າໃຫ້ມັນຄຸ້ມເດ້ ຢ້ານແມ່ຈົ່ມວ່າໃຫ້ເອົານ້ອງບໍ່ເອົາ ອັນທີ່ຈິງນະແມ່ບອກວ່າໃຫ້ເອົານ້ອງນະມາເບິ່ງໜັງນຳ ແບບນີ້ແມ່ຊິໄປຫາຢູ່ຫາກິນ ບັດເດັກນ້ອຍມັນພັດບໍ່ເບິ່ງໜັງບໍ່ຮູ້ເລື່ອງນະ ມັນສໍ້ນະພີ່ນ້ອງ ກໍເລີຍແບບ ວ່າງ່າຍໆກັນເນາະ ເວົ້າຍາກແດ່ ກໍແບບນີ້ແຫຼະພີ່ນ້ອງ ຢ່າງ ແລ້ວກະເຫດຜົນທີ່ເກັ່ງກໍອາດຈະຫຼິ້ນໂທລະສັບແບບນີ້ ເຂົາເຈົ້າກໍພິມພາສາໄທກໍຫຼາຍຄືກັນ ຢ່າງຄົນລາວຄຸຍກັນແບບນີ້ກໍພິມພາສາໄທກໍມີຄືກັນ ພິມພາສາລາວພາສາໄທປົນກັນ ເພາະວ່າພາສາມັນກໍຊິບໍ່ໄດ້ແຕກຕ່າງກັນໄປຫຍັງມາກມາຍເນາະພີ່ນ້ອງ ຄ້າຍໆຄືກັນແຫຼະ ຕ່າງແຕ່ວ່າພາສາໄທບາງອັນມັນອາດຈະມີຕົວສະກົດແບບ ມັນຊິບໍ່ຄືພາສາລາວແດ່ກໍມີ ເພາະວ່າລັດຕອນແລກລັດໄປຂຽນຄອມເມັນພີ່ນ້ອງທີ່ເຮັດ ທີ່ເຂົາເຈົ້າ ທີ່ຊ່ອງຢູທູບເຂົາເຈົ້ານະ ໄປຄອມເມັນພີ່ນ້ອງນະ ຄຳວ່າເລີຍນະ ລັດຍັງໄປຂຽນຄຳວ່າເລຍ ເພາະວ່າລັດເຂົ້າໃຈຜິດວ່າເລີຍກັບເລຍນີ້ ພາສາໄທພາສາລາວມັນຊິຄືກັນ ອັນທີ່ຈິງບໍ່ແມ່ນ ພາສາລາວນະ ຖ້າເລີຍນະ ຄືພາສາໄທນະ ພາສາໄທຂຽນວ່າເລີຍ ຖ້າອ່ານເປັນພາສາລາວກໍຄືເລຍ ຖ້າພາສາລາວຂຽນວ່າເລີຍ ຖ້າເປັນພາສາໄທກໍອ່ານວ່າເລຍ ແບບນີ້ພີ່ນ້ອງ ລັດກໍເລີຍໄປຂຽນຜິດ ເຊິ່ງມີຄລິບເອື້ອຍຂວັນເພິ່ນສອນຢູ່ອັນນີ້ພີ່ນ້ອງ ລັດຂຽນຜິດ ຄືຕອນນີ້ກໍເປັນຕາຢາກອາຍເຈົ້າຂອງ ຢາກໄປລົບຄອມເມັນຢູ່ ແຕ່ວ່າເຮົາກໍບໍ່ຮູ້ເດ້ ກໍບໍ່ເປັນຫຍັງເນາະພີ່ນ້ອງ ເຮົາບໍ່ໄດ້ຕັ້ງໃຈ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ຖ້າຢາກໃຫ້ສາວລາວເຮັດຄລິບຫຍັງກໍສາມາດຄອມເມັນໃຕ້ລ່າງຄລິບສາວລາວໄດ້ເດີພີ່ນ້ອງ. ສຳລັບຄລິບນີ້ສາວລາວຂໍກ່າວຄຳວ່າ ສະຫວັດດີ ສະບາຍດີໄປແລ້ວ ບາຍບາຍ.